ເນື່ອງໃນໂອກາດບຸນເຂົ້າພັນສາ ເຊິ່ງເປັນອີກໜຶ່ງບຸນປະເພນີທີ່ສຳຄັນຂອງຄົນລາວຊາວພຸດ ທີ່ປະຕິບັດສືບທອດກັນມາແຕ່ບູຮານະການ. ສຳລັບບຸນເຂົ້າພັນສານີ້ ຖືວ່າເປັນໂອກາດດີສຳລັບຄົນລາວຊາວພຸດ ຈະໄດ້ມີໂອກາດເຂົ້າວັດທຳບຸນ ຖວາຍສັງຄະທານ, ຖວາຍທຽນພັນສາ, ຟັງເທດ, ຟັງທຳ, ພ້ອມທັງເປັນການປະຕິບັດຕາມຮີດຄອງປະເພນີ ເພື່ອເປັນສິລິມົງຄຸນແກ່ຊີວິດ ແລະ ຄອບຄົວ. ບຸນເຂົ້າພັນສາແມ່ນປະເພນີສຳຄັນທາງພຸດທະສາສະໜາ ທີ່ຊາວພຸດເຄີຍປະຕິບັດກັນມາແຕ່ບູຮານະການ, ເປັນການສືບທອດຮີດຄອງ ແລະ ປະເພນີອັນດີງາມຂອງພຸດທະສາສະໜາ, ເຊິ່ງໃນໄລຍະຈຳພັນສາເປັນເວລາ 3 ເດືອນ, ສະເພາະພະສົງຈຳພັນສາຢູ່ວັດເພື່ອສຶກສາພະທຳ, ປະຕິບັດສະມາທິ ແລະ ເຜີຍແຜ່ຄຳສອນຂອງພະພຸດທະເຈົ້າ, ໂດຍຈະເລີ່ມຈຳພັນສາເປັນເວລາ 3 ເດືອນ, ຕັ້ງແຕ່ແຮມ 1 ຄ່ຳ ເດືອນ 8 ຫາຂຶ້ນ 15 ຄ່ຳ ເດືອນ 11 ຕາມຈັນທະຄະຕິ, ເພື່ອສຶກສາພະທຳວິໄນ, ປະພຶດປະຕິບັດສະມາທິ ແລະ ເຜີຍແຜ່ຫຼັກຄຳສອນຂອງພະພຸດທະເຈົ້າ. ພ້ອມນີ້ຍັງເປັນໂອກາດໃຫ້ພຸດທະສາສະນິກະຊົນໄດ້ຕັ້ງໃຈສ້າງຄວາມດີ, ຮັກສາສິນ, ເຮັດບຸນ ແລະ ຫຼີກເວັ້ນອະບາຍະມຸກຕ່າງໆ. ປະເພນີການເຂົ້າພັນສານັ້ນ ຈຶ່ງເປັນພຸດທະບັນຍັດໃຫ້ແກ່ພະພິກຂຸສົງໄດ້ເຂົ້າພັນສາ ຈຳວັດຢູ່ບ່ອນໃດບ່ອນໜຶ່ງ ຫຼື ຢູ່ວັດໃດວັດໜຶ່ງ ເພື່ອໃຫ້ພະສົງສາມະເນນນັ້ນໄດ້ງົດການສັນຈອນໄປມາໃນໄລຍະເວລາ 3 ເດືອນ. ຄຳວ່າພັນສາເປັນພາສາສັນສະກຣິດ, ຄຳວ່າວັດສາເປັນພາສາບາລີ. ຂໍໃຫ້ເຮົາເຂົ້າໃຈນຳກັນ, ແປວ່າຂອບເຂດ ຫຼື ເຂດກຳນົດ ຫຼືວ່າຈຳພັນສາ, ແປເປັນພາສາລາວງ່າຍຄືວ່າການຈຳລະດູຝົນ. ເມື່ອພະພິກຂຸສົງສາມະເນນໄດ້ອະທິຖານເຂົ້າພັນສາຢູ່ວັດໃດວັດໜຶ່ງນັ້ນ ໄດ້ມີປະໂຫຍດ ແລະ ມີຄວາມສຳຄັນໃຫ້ແກ່ຄະນະສົງ, ເພາະວ່າຄະນະສົງໄດ້ສຶກສາຮຽນຮູ້ພະທຳມະວິໄນ, ໄດ້ຝຶກສິນຝຶກທຳ, ໄດ້ຝຶກຫັດປະຕິບັດຂັດເກົາຈິດໃຈຕົວເອງຕະຫຼອດໄລຍະເວລາ 3 ເດືອນ ເພື່ອຈະໄປເທດສະໜາສັ່ງສອນເມື່ອອອກພັນສາ ໃຫ້ອອກຕົນໂຍມໄດ້ຮັບຮູ້ຫຼັກທຳເລິກເຊິ່ງທີ່ຕົວເອງໄດ້ຄົ້ນຄວ້າປະຕິບັດມາ. ສອງ ມາເພື່ອຊຳລະຈິດໃຈໃຫ້ແກ່ຄະນະສົງເຫຼົ່ານັ້ນ. ບາງສົງບາງອົງມີຈິດໃຈຄອນແຄນໃນໂລກະທຳ ຫຼືວ່າຖືກກະທົບຈາກສັງຄົມທັງຫຼາຍທັງປວງ. ເມື່ອເຂົ້າພັນສາ ຄູບາອາຈານຜູ້ເປັນອາຈານໃຫຍ່ ເພິ່ນຈະສອນທຳມະ, ຮູ້ຈັກເຫດແລະຜົນ, ຮູ້ຈັກລັກສະນະຂອງຊີວິດ, ຮູ້ຈັກຄວາມບໍ່ທ່ຽງແທ້ແນ່ນອນໃນສັດຈະທຳຂອງມະນຸດ ແລະ ການຈຳພັນສາໃນບ້ານເຮົານີ້ຍັງມີຄຸນປະໂຫຍດ ຫຼື ມີຄວາມສຳຄັນໃຫ້ແກ່ອອກຕົນຍາດໂຍມທີ່ນຳທຽນເຂົ້າພັນສາ. ໂດຍສະເພາະເມື່ອເຂົ້າພັນສາປີໃດກໍດີ ເຮົາຈະເຫັນອອກຕົນຍາດໂຍມຖືທຽນເຂົ້າພັນສາ ແລະ ຜ້າອາບນ້ຳຝົນຖວາຍແກ່ຄະນະສົງ. ເພາະວ່າເນື່ອງໃນສະໄໝກ່ອນ ຕາມບ້ານນອກຄອກນາ ຫຼື ຫ່າງໄກສອກຫຼີກ ບໍ່ມີໄຟຟ້າ, ພະສົງສາມະເນນຕ້ອງອາໄສທຽນນີ້ ໄດ້ໄຕ້ທຽນ ແລະ ໄດ້ເປີດຕຳລາພະທຳມະວິໄນ ພະໄຕປິດົກ ໄດ້ສຶກສາຕະຫຼອດໄລຍະເວລາກາງຄືນ. ດັ່ງນັ້ນ ຈຶ່ງວ່າຊາວພຸດຂອງເຮົາຈຶ່ງນິຍົມທຽນ ຖວາຍທຽນເຂົ້າພັນສາ. ພ້ອມນັ້ນ ບຸນເຂົ້າພັນສາຍັງເປັນໂອກາດໃຫ້ພຸດທະສາສະນິກະຊົນໄດ້ສ້າງບຸນກຸສົນ ເຊັ່ນ ຖວາຍທຽນພັນສາ, ຜ້າອາບນ້ຳຝົນ, ອາຫານ ແລະ ປັດໄຈແກ່ພະສົງ, ສົ່ງເສີມໃຫ້ພຸດທະສາສະນິກະຊົນຮັກສາສິນ, ເຮັດຄວາມດີ, ລະເວັ້ນອະບາຍະມຸກ ແລະ ຝຶກຈິດໃຈໃຫ້ສະຫງົບ. ນອກຈາກນີ້ຍັງເປັນການສ້າງຄວາມສາມັກຄີໃນຄອບຄົວ ແລະ ຊຸມຊົນ ຜ່ານການເຂົ້າວັດ ແລະ ຮ່ວມກິດຈະກຳຕ່າງໆທາງສາສະໜາ. ການຖວາຍທຽນເຂົ້າພັນສານັ້ນ ຍັງມີອານິສົງ ໂດຍສະເພາະເພິ່ນເຊື່ອວ່າປຽບເໝືອນດວງຕາແກ້ວ, ດວງຕາແກ້ວ, ດວງຕາທິບ ທີ່ໃຫ້ເຮົານັ້ນໄດ້ສ່ອງສະໄຫວ, ໄດ້ສາມາດສອດສ່ອງທາງດ້ານຄວາມໂລບ, ຄວາມໂກດ, ຄວາມຫຼົງໃຫ້ໝົດໄປ. ດັ່ງນັ້ນ ເມື່ອເຂົ້າພັນສາແລ້ວ ອາດຕະມາຫວັງວ່າອອກຕົນໂຍມນັ້ນໄດ້ພັດທະນາທັງກາຍທັງໃຈ, ໄດ້ງົດເວັ້ນສິ່ງທີ່ບໍ່ເປັນປະໂຫຍດ ຫຼື ອະບາຍະມຸກທັງຫຼາຍທັງປວງນັ້ນ ເພື່ອສຸຂະພາບແຂງແຮງ, ເພື່ອຈິດໃຈຂອງເຮົາໝັ້ນຄົງໃນການເຮັດວຽກງານໃນອອກພັນສາ, ໄດ້ພົບບັນຫາຕ່າງໆໃນຕະຫຼອດໄປ. ອາດຕະມາໃນນາມຄະນະສົງກໍຂໍໃຫ້ອອກຕົນໂຍມທ່ານທັງຫຼາຍ ຈົ່ງນ້ອມຈິດນ້ອມໃຈ ນ້ອມທຳມະອົງສົມເດັດພະສຳມາສຳພຸດທະເຈົ້າ ໄດ້ປະຕິບັດທຳທຸກມື້ທຸກເວລາ ຫຼື ເວົ້າງ່າຍໆ ນ້ອມປະຕິບັດທຳທຸກລົມຫາຍໃຈ, ເຕືອນສະຕິ, ມີວິຖີຊີວິດ ການດຳເນີນຊີວິດຂອງເຮົາໂດຍຄວາມບໍ່ປະໝາດ, ເຊື່ອວ່າເຮົານັ້ນເປັນຊາວພຸດທີ່ດີ, ເຊື່ອວ່າເຮົານັ້ນໄດ້ເຂົ້າພັນສາ, ໄດ້ອະທິຖານຈິດເຂົ້າພັນສາຄືກັບຄະນະສົງ. ທົ່ວໆໄປ. ຂໍຈະເລີນພອນ. ບຸນເຂົ້າພັນສາບໍ່ພຽງແຕ່ເປັນປະເພນີທາງສາສະໜາເທົ່ານັ້ນ, ຫາກຍັງເປັນໂອກາດໃຫ້ພຸດທະສາສະນິກະຊົນໄດ້ພັດທະນາຈິດໃຈ, ສັ່ງສົມຄຸນງາມຄວາມດີ, ອະນຸລັກວັດທະນະທຳອັນດີງາມຂອງຊາດລາວໄວ້ ໃຫ້ຄົງຢູ່ຕະຫຼອດກາລະນານ,